ສຽງຂອງທ່ານເວົ້າມັນອາດຈະບໍ່ມີພະລັງ. ສະນັ້ນທ່ານຕ້ອງເວົ້າຜ່ານສະມາຊິກສະພາແຫ່ງຊາດ ທີ່ຈະໄປເວົ້າຕໍ່ລັດຖະບານ, ຕໍ່ບັນດາລັດຖະມົນຕີ ເພື່ອຊ່ວຍເຂດບ້ານທ່ານ, ເຂດເມືອງທ່ານ, ທ້ອງຖິ່ນຂອງທ່ານ. ສະນັ້ນນີ້ຄືຄວາມໝາຍ, ຄວາມສຳຄັນອັນທີໜຶ່ງທີ່ທ່ານຕ້ອງເຂົ້າໃຈ. ອັນທີສອງ, ຍົກຕົວຢ່າງງ່າຍໆ, ຖ້າມື້ນີ້ຖະໜົນຫົນທາງຢູ່ບ້ານທ່ານຂີ້ຝຸ່ນຫຼາຍ, ຖະໜົນຫົນທາງເປ່ເພ, ລົດບັນທຸກຂົນດິນວຸ້ນວັນວຸ້ນວັນຢູ່, ນ້ຳປະປາທ່ານບໍ່ມາ, ໄຟຟ້າເດ້ ລາຄາຂຶ້ນສູງ ຫຼື ລາຄາເໝາະສົມ, ແລ້ວກໍບັນຫາຢາເສບຕິດ ຫຼື ຄົນຕ່າງຊາດມາເຮັດກິດຈະການຂຸດຄົ້ນບໍ່ແຮ່ ແລະ ມີຜົນກະທົບເຮັດໃຫ້ຄວັນຂິວທຳລາຍສຸຂະພາບຂອງທ່ານ. ແລ້ວກໍອີກບັນຫາໜຶ່ງ ກໍຄືຕົວຢ່າງໂຄງການສະມາດຊິຕີ ເຊິ່ງກວມເອົາເມືອງໄຊທານີກັບເມືອງຫາດຊາຍຟອງ. ຄ່າຊົດເຊີຍບໍ່ສົມເຫດສົມຜົນ, ທ່ານຊິໄປຮ້ອງຮຽນຢູ່ໃສ? ໃນເມື່ອກ່ອນທ່ານຕ້ອງເວົ້າກັບນາຍບ້ານ, ເວົ້າກັບເຈົ້າເມືອງ, ແຕ່ບາງເທື່ອນາຍບ້ານກັບເຈົ້າເມືອງສຽງນ້ອຍໂພດ ທີ່ຈະໃຫ້ລັດຖະບານ ນາຍົກ ຮອງນາຍົກໄດ້ຍິນ. ສະນັ້ນຄັ້ງນີ້ມີຄວາມສຳຄັນວ່າທ່ານຕ້ອງເວົ້າຜ່ານສະມາຊິກສະພາແຫ່ງຊາດ ເພື່ອສະມາຊິກທີ່ວ່າທ່ານເລືອກຕັ້ງເປັນຕົວແທນໃຫ້ແກ່ທ່ານ ໄດ້ໄປເວົ້າຢູ່ຫ້ອງສະພາແຫ່ງຊາດ ໃນແຕ່ລະຫົວຂໍ້ທີ່ລັດຖະບານກຳລັງຜ່ານກົດໝາຍ. ບາງຄັ້ງມີການຂຶ້ນຄ່າທາງເກີດຂຶ້ນຊະ ຢູ່ທາງໄປຊ່ອງເມັກຊະ, ປະຊາຊົນຊິໄປຮ້ອງຮຽນຢູ່ໃສ ກໍຕ້ອງຮ້ອງຮຽນຜ່ານສະມາຊິກສະພາແຫ່ງຊາດຂອງຕົວເອງ ເພື່ອໄປເວົ້າໃຫ້ລັດຖະບານໄດ້ຍິນ.